ລະທຸກຄົນ. ໃນທີ່ສຸດກໍປອດໄພຈາກໄກ່ ມັນຂຶ້ນມາບໍ່ໄດ້ເດີທຸກຄົນ ເພາະວ່າເຮົາກວບໄວ້ແລ້ວ. ຫຼັງຈາກທີ່ຄ້າງຮວດເຂົ້າຮວດນ້ຳໄວ້ແລ້ວ ມັນກໍລະລາຍພໍດີ. ນີ້ກໍຈະມາຕຽມໄວ້ຍ່າງເນາະທຸກຄົນ. ນີ້ແຫຼະຄົນທີ່ກໍ່ເຕົາຂອງເຮົາ. ອັນແນ່ ມື້ນີ້ຮັບບົດເປັນຄົນດັງ ດັງໄຟ ດັງຖ່ານ ດັງເຕົາ ເພາະວ່າວັນນີ້ເຮົາຈະທຳເປັນເນື້ອຍ່າງທຸກຄົນ. ໝັກສາກ່ອນເດ້ ເກືອ ແປ້ງນົວ ລົດດີ ແລ້ວກໍນ້ຳຕານຈັກໜ້ອຍ. ເນັ້ນແປ້ງນົວເດີຄ່ະ ບໍ່ເນັ້ນເກືອ ບໍ່ເນັ້ນນ້ຳຕານ. ຍ່າງກັບເຕົາຖ່ານຫອມໆ ຍ່າງກິນກັບເຂົ້າໜຽວຮ້ອນໆຫັ້ນນະ ມັນເຂົ້າກັນ ເຂົ້າກັນ. ເນື້ອນີ້ລິນກໍໄດ້ມາຫຼາຍມື້ແລ້ວແຫຼະທຸກຄົນ ໃສ່ຕູ້ເຢັນໄວ້ ແຊ່ຊ່ອງຟຣີດໄວ້ຫັ້ນນະ. ເຊົ້າມື້ນີ້ລິນກໍເລີຍເອົາອອກມາຍ່າງກິນຕອນຮ້ອນໆ ມັນຈັ່ງແຊບ. ແລະມື້ນີ້ອີ່ພໍ່ລາວກໍໝານອີກແລ້ວ ຊ່ວງນີ້ໝານໆ. ມື້ວານນີ້ກໍໄດ້ສອງໂຕ ມື້ນີ້ໄດ້ໂຕໜຶ່ງທຸກຄົນ. ຊ່ວງນີ້ເພິ່ນເຮັງເດ້ ໄປມື້ໃດກໍໄດ້ເນາະ ໄປຍາມໃດກໍໄດ້ ແຮງຢາກໄປ. ກໍແນວຄົນມັກຫັ້ນເນາະທຸກຄົນເນາະ ເວລາໄດ້ກໍແຮງໄປ ບໍ່ໄດ້ກໍຍັງໄປຫັ້ນນະ. ດຽວກະວ່າກິນເຂົ້າກິນນ້ຳແລ້ວ ລະຊິເຮັດໃສ່ຕູ້ໄວ້ຫັ້ນນະທຸກຄົນ. ມີຫຼາຍໆຄົນແນະນຳລິນມາ ເພາະວ່າມື້ນັ້ນນະລິນຖາມໄປວ່າ ເຮັດເມນູຫຍັງກິນດີເນາະ. ເອື້ອຍໆອ້າຍໆຫຼາຍໆຄົນກໍຕາຮັກ ຕາຮັກ ແນະນຳເມນູມາ ມີແຕ່ແນວເປັນຕາແຊບ. ດຽວມື້ແລງກ່ອນລິນຊິລອງເຮັດຫັ້ນນະທຸກຄົນ. ແລະແລ້ວເນື້ອຍ່າງຂອງເຮົາກໍສຸກແລ້ວທຸກຄົນ ໄວວາຂະໜາດ. ດຽວລິນຊິລອງຊີມເບິ່ງກ່ອນເດີ ຝີມືການໝັກເນື້ອຂອງລິນນີ້ມັນຜ່ານບໍ່. ເລືອກເອົາເປັນຕອນນ້ອຍໆ ຄືຈັ່ງຄົນເຮັດນີ້ລະ. ຊີມເບິ່ງແລ້ວກໍປາດ ທຸກຄົນເອີຍ ແຊບ ຂະໜາດບໍ່ປຸງກໍຍັງແຊບແລ້ວນະ ອັນນີ້ປຸງແຊບໆ.